ປະເທດລາວສວຍງາມ, ຮັ່ງມີ, ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດທີ່ສວຍສົດງົດງາມ, ແຕ່ພາຍໃຕ້ຄວາມສະຫງົບສຸກນີ້ ຍັງມີຮ່ອງຮອຍຈາກສົງຄາມໃນອະດີດ, ນັ້ນກໍຄືລະເບີດບໍ່ທັນແຕກ. ທ້າວແຂກເປັນປະຊາຊົນບ້ານໂຕນໃຕ້ ເມືອງແປກ ແຂວງຊຽງຂວາງ, ເປັນໜຶ່ງໃນຫຼາຍໝື່ນຄົນທີ່ຖືກອຸບັດຕິເຫດຈາກລະເບີດທີ່ບໍ່ທັນແຕກ ແລະ ຕ້ອງໄດ້ເສຍແຂນຈາກອຸບັດຕິເຫດໃນຄັ້ງນີ້. ກ່ອນຊິຖືກລະເບີດ ມັນກໍໄປຊອກຂຸດຢູ່ຫາກິນນີ້ແຫຼະ ແລ້ວໄປຂຸດຖືກລະເບີດ ແລ້ວມັນກໍແຕກ. ຄ່າໃຊ້ຈ່າຍໂຮງໝໍ ຄ່າຢູ່ຄ່າກິນຢູ່ໂຮງໝໍກໍລັດຖະບານຊ່ວຍ, ຊື້ງົວໃຫ້ຊຸກຍູ້ລູກ ເພາະວ່າເຮົາຫາເງິນບໍ່ໄດ້ນະ, ລ້ຽງໄວ້ຊຸກຍູ້ລູກຕອນລູກຮຽນນີ້ແຫຼະ. ເພິ່ນກໍມາຊື້ສັງກະສີມາເຮັດຄອກງົວ ເຮັດຄົວໃຫ້, ເອົາໄຟຟ້າເຂົ້າເຮືອນໃຫ້ນະ ເພາະວ່າເຮົາບໍ່ມີເງິນເນາະ. ໂຄງການເພິ່ນກໍມາເຮັດຫ້ອງນ້ຳໃຫ້. ຄັນວ່າບໍ່ມີເງິນ ລັດຖະບານມີນີ້ມາຊ່ວຍ ເຮົາກໍຍາມນີ້ບໍ່ຮູ້ຊິມີສ່ຳນີ້ບໍ່ ຢູ່ໄດ້ສ່ຳນີ້ບໍ່. ຄອບຄົວເຮົານີ້ກໍທຸກແຫຼະ ຫຍຸ້ງຍາກແດ່, ກໍຈະກິນເຂົ້າກໍໄດ້ປ້ອນ, ຈະກິນນ້ຳກໍໄດ້ປ້ອນ. ກໍຍາມຝົນນີ້ເຮົາກໍມີແຕ່ເຮັດນາ, ເຮັດນານີ້ ລະຍາມແລ້ງລະກໍເຮັດສວນ, ເຮັດສວນຂາຍ. ເພາະວ່າເຮົານີ້ກໍຄິດຕໍ່ລະ ເຮົານີ້ຊິເດີນໜ້າຕໍ່ບໍ່ ຫຼືວ່າຊິຢູ່ຕໍ່ຊັ້ນນະ, ເຮົາກໍຄິດໄປແນວນັ້ນເດ້. ກໍຕັດສິນໃຈວ່າ ໂອ້ ແນວເລີກໍແມ່ນຄອບແມ່ນຄົວເຮົາແຫຼະເນາະ, ເຮົາກໍຕັດສິນໃຈຢູ່ ສູ້ຕໍ່ໄປ. ບັນຫາຂອງລະເບີດບໍ່ທັນແຕກ ບໍ່ແມ່ນບັນຫາຂອງບຸກຄົນໃດໜຶ່ງ, ແຕ່ເປັນບັນຫາທີ່ສົ່ງຜົນກະທົບຕໍ່ການພັດທະນາປະເທດຊາດໂດຍລວມ. ການໃຊ້ຊີວິດນີ້ກໍຍັງມີຄວາມລະແວງຢູ່ໄດ໋, ເພາະວ່າຍົກຕົວຢ່າງ ເຂົາເຈົ້າເຮັດສວນເຮັດອັນຢູ່ອັນນີ້ນີ້ຄືກັນ, ກໍຍັງໄດ້ມີຄວາມລະມັດລະວັງໃນບ່ອນເຈົ້າຊິສັບເຮັດອອກແຮງງານ ຫຼືໄປປູກຕົ້ນໄມ້ຕົ້ນຫຍັງນີ້ນະ, ກໍມີ ຍັງພົບເຫັນຢູ່ອັນລະເບີດນະເນາະ, ຢູ່ອັນພູໂຕນີ້ນີ້ແຫຼະ ຍັງເຫັນໄລຍະມໍ່ໆນີ້ແຫຼະ ວ່າຊັ້ນຊະ, ໜ່ວຍງານເພິ່ນຍັງບໍ່ທັນທຳລາຍ. ເຖິງຢ່າງໃດກໍຕາມ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍບໍ່ໄດ້ນິ່ງນອນໃຈ ແລະ ຊອກຫາແນວທາງໃນການແກ້ໄຂບັນຫາລະເບີດທີ່ບໍ່ທັນແຕກ ແລະ ໄດ້ໃຫ້ການຊ່ວຍເຫຼືອແກ່ຜູ້ທີ່ໄດ້ຮັບຜົນກະທົບ, ໂດຍມີຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ເປັນຜູ້ຄຸ້ມຄອງ ແລະ ຄົ້ນຄວ້າບັນຫານິຕິກຳ ລວມທັງຕົວເລກຄາດໝາຍສູ້ຊົນ ເພື່ອຈັດຕັ້ງປະຕິບັດວຽກງານແກ້ໄຂບັນຫາລະເບີດທີ່ບໍ່ທັນແຕກ ໃຫ້ບັນລຸຕາມແຕ່ລະໄລຍະ. ນອກຈາກນັ້ນ, ຍັງມີບັນດາອົງການເກັບກູ້ລະເບີດແຫ່ງຊາດ, ບໍ່ວ່າຈະເປັນໂຄງການເກັບກູ້ລະເບີດແຫ່ງຊາດ, ກອງກວດກູ້ເພື່ອມະນຸດສະທຳກອງທັບ ແລະ ອົງກອນອື່ນໆ ທີ່ເປັນພາກສ່ວນຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕາມນະໂຍບາຍ ແລະ ເປົ້າໝາຍຂອງ ສປປ ລາວ. ໂຄງການເກັບກູ້ລະເບີດແຫ່ງຊາດ ສ້າງຕັ້ງຂຶ້ນໃນປີ 1996 ຊຶ່ງປັດຈຸບັນໄດ້ດຳເນີນການປະຕິບັດວຽກງານແກ້ໄຂບັນຫາລະເບີດທີ່ບໍ່ທັນແຕກຢູ່ເກົ້າແຂວງໃນທົ່ວປະເທດ, ໂດຍລວມມີແຂວງຫຼວງພະບາງ, ຫົວພັນ, ຊຽງຂວາງ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ເລື່ອງວຽກງານໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກນີ້ ຂ້າພະເຈົ້າຄິດວ່າເປັນຂໍ້ສະດວກໃຫ້ແກ່ຊາວບ້ານເປັນຜູ້ໄດ້ຮັບ, ຄັນຊິເວົ້າແລ້ວເປັນວຽກງານທີ່ບຸກເບີກເນາະ ໃຫ້ແກ່ໜ່ວຍງານອື່ນ, ເປັນແຮງຍູ້ດັນລົງປຸກຈິດສຳນຶກໃຫ້ຊາວບ້ານທຸກໆຊົນເຜົ່າຢູ່ໃນສີ່ຕົວເມືອງ, ເວົ້າສະເພາະກໍຄືທັງເມືອງແປກ, ເມືອງຄຳ ແລະ ເມືອງມອກ, ເມືອງພູກູດເນາະ. ເລື່ອງລະເບີດຍັງຕົກຄ້າງນີ້ເນາະ ທຸກໆໝູ່ບ້ານນີ້ຖືວ່າເປັນສິ່ງທ້າທາຍຕໍ່ທີມງານຂ້າພະເຈົ້າຄືກັນເນາະ ຕໍ່ຊຸມຊົນຄືກັນ. ຊຶ່ງປີໜຶ່ງໆ ທີມງານຂ້າພະເຈົ້າເຄື່ອນໄຫວໄດ້ 50 ໝູ່ບ້ານຕໍ່ປີ ວ່າເຂົາເຈົ້າໃຫ້ຄວາມຮ່ວມມືຢ່າງເຕັມທີ່ວ່າຊັ້ນຊະເນາະ ໜ່ວຍງານໂຄສະນາລົງໄປແລ້ວ. ໜ້າວຽກຂອງພວກເຮົາ ຂອງອ້າຍນີ້ແມ່ນ ມາແຕ່ລະວັນກະຈັດແຈງເອົາອ້າຍນ້ອງເຂົ້າເຮັດວຽກຢູ່ພາກສະໜາມ ເກັບກູ້ລະເບີດຕາມຂັ້ນຕອນພາກສະໜາມ SOP ທີ່ກຳນົດອອກຫັ້ນແຫຼະ. ປີໜຶ່ງນີ້ກະບໍ່ຫຼຸດເປັນພັນໃດ໋ ພັນປາຍພຸ້ນແຫຼະ. ຍາມຝົນນີ້ເຮົາເກັບກູ້ນີ້ຄ່ອນຂ້າງວ່າບໍ່ໄດ້ດີປານໃດ ມັນບໍ່ເຮັດມື້ໜຶ່ງໄດ້ຫຼາຍຫັ້ນນະ. ວຽກທີ່ຂ້າພະເຈົ້າໄດ້ເຮັດນີ້ກະມີຄວາມສຳຄັນຕໍ່ປະເທດຊາດຫຼາຍເນາະ ມັນຈະໃຫ້ຫຼຸດຜ່ອນຄວາມສ່ຽງຈາກລູກລະເບີດນີ້ ໃນການທຳມາຫາກິນຂອງພໍ່ແມ່ປະຊາຊົນຫັ້ນນະ. ແຕ່ວ່າເຮັດຢ່າງໃດກໍຢ່າໃຫ້ມີສະຕິຕື່ມຫັ້ນແຫຼະ ພໍ່ແມ່ປະຊາຊົນຫັ້ນ. ໃນໄລຍະ 10 ປີຜ່ານມາ, ຕົວເລກພື້ນທີ່ກວດກູ້ຈາກລະເບີດທີ່ບໍ່ທັນແຕກ ໄດ້ເພີ່ມຂຶ້ນເປັນຈຳນວນຫຼວງຫຼາຍ, ເຮັດໃຫ້ປະຊາຊົນລາວມີພື້ນທີ່ສ້າງສາພັດທະນາ, ບໍ່ວ່າຈະເປັນໂຮງຮຽນ, ສຸກສາລາ ແລະ ຕະຫຼາດ. ນອກຈາກນັ້ນ, ຕົວເລກການເກີດອຸບັດຕິເຫດຈາກລະເບີດທີ່ບໍ່ທັນແຕກ ມີຈຳນວນຫຼຸດລົງຢ່າງຫຼວງຫຼາຍ, ສະເລ່ຍແລ້ວປະມານ 30 ຫາ 40 ຄົນຕໍ່ປີ. ຍ້ອນຄວາມພະຍາຍາມຂອງລັດຖະບານ ສປປ ລາວ ຈຶ່ງເຮັດໃຫ້ມີຄວາມຄືບໜ້າໃນການຈັດຕັ້ງປະຕິບັດຕໍ່ກັບພັນທະຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານໃນ ສປປ ລາວ. ຍ້ອນການສະໜັບສະໜູນຈາກສາກົນ, ການປະຕິບັດຕໍ່ພັນທະສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຂອງລັດຖະບານ ສປປ ລາວ, ລວມທັງການຮ່ວມແຮງຮ່ວມໃຈຂອງບັນດາອົງການແກ້ໄຂບັນຫາລະເບີດທີ່ບໍ່ທັນແຕກ ທັງພາຍໃນ ແລະ ສາກົນ ໃນການຈັດຕັ້ງປະຕິບັດວຽກງານແກ້ໄຂບັນຫາລະເບີດທີ່ບໍ່ທັນແຕກ, ຈຶ່ງເຮັດໃຫ້ວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນເລື້ອຍໆ. ສຸດທ້າຍນີ້, ຂໍຂອບໃຈມາຍັງທຸກພາກສ່ວນທີ່ໃຫ້ການສະໜັບສະໜູນມາໂດຍຕະຫຼອດ, ບໍ່ວ່າຈະເປັນທາງດ້ານທຶນຮອນ, ຮ່າງກາຍ ແລະ ແຮງໃຈ, ຈຶ່ງເຮັດໃຫ້ປະຊາຊົນລາວຫຼາຍໝື່ນຄອບຄົວມີຊີວິດທີ່ປອດໄພຈາກລະເບີດທີ່ບໍ່ທັນແຕກ.